ສະບາຍດີທຸກຄົນ ສະບາຍດີກັບບັນຍາກາດໃນຊ່ວງຕອນເຊົ້າຂອງມື້ວັນເສົາ ເປັນມື້ພັກມື້ຜ່ອນເນາະ. ມື້ນີ້ຂ້ອຍກໍໄດ້ກັບມາບ້ານໃນຕອນເຊົ້າມື້ນີ້ ຮູ້ສຶກວ່າບັນຍາກາດຈະດີເນາະ ເພາະວ່າເມື່ອຄືນນີ້ກໍຝົນຕົກມາເພຍໆ ໜ້ອຍໜຶ່ງ ກໍເລີຍຄິດວ່າ ເອີຍ ຈັບກ້ອງມາຖ່າຍພາບບັນຍາກາດໃນຊ່ວງຕອນເຊົ້າໆ ຢູ່ເຂດໝູ່ບ້ານເນາະ ເຂດບ້ານຂອງຂ້ອຍເອງເນາະ ຂອງຂ້າພະເຈົ້າເອງນີ້ແຫຼະ ຈະເກັບພາບບັນຍາກາດໃນຊ່ວງຕອນເຊົ້າໆ ແບບນີ້ມາໃຫ້ທຸກຄົນໄດ້ຮັບຊົມນຳກັນເນາະ ວ່າຈະມີພາບບັນຍາກາດໃດ ເພາະວ່າແຕ່ລະຄັ້ງກໍມີແຕ່ວ່າໄປຖ່າຍສະຖານທີ່ອື່ນເນາະ ໃຫ້ທຸກຄົນໄດ້ຮັບຊົມ ແຕ່ມື້ນີ້ກໍຈະພາທຸກຄົນມາຖ່າຍໃນບໍລິເວນບ້ານເນາະ. ອັນນີ້ຈະເປັນຕົ້ນ ຢູ່ບ້ານນີ້ເພິ່ນເອີ້ນວ່າຕົ້ນແປ້ງນົວເນາະ ເປັນຕົ້ນທີ່ເປັນໃບແສກແບບນີ້ ເພິ່ນເອົາໄວ້ໃນໃສ່ແກງ ຫຼືວ່າເອົາໄວ້ລວກກິນກັບແຈ່ວກັບຜັກນະ. ນີ້ ອັນນີ້ຈະເປັນຮ່ອມເປັນຊອຍເນາະ ຮ່ອມຊອຍຢູ່ບ້ານຂອງບໍລິເວນເຮືອນ ນີ້ກໍອ້ອມແອ້ມເຮືອນ ອ້ອມແອ້ມຂອງເຮືອນແອດມິນນີ້ແຫຼະ. ແຖວນີ້ເພິ່ນກໍຫຼັງເຮືອນຈະເຮັດສວນໃສ່ນີ້ ຮອຍສວນໃສ່ບໍລິເວນນີ້ເນາະ. ເຮືອນກໍຢູ່ຕິດພັນກັບທຳມະຊາດແບບນີ້ແຫຼະເນາະ ຢູ່ບ້ານນອກ ບ້ານນອກບ້ານນາກໍຈະເປັນພາບບັນຍາກາດປະມານນີ້. ມີຮ່ອມທາງລົງໄປທົ່ງນາເນາະ ເຮືອນຕິດກັບທົ່ງນາ. ໜ້າເຮືອນກໍບໍ່ຄ່ອຍຈະປ່ອຍໃຫ້ວ່າເປົ່າວ່າງດອກເນາະ ເພາະວ່າບ້ານຂອງຂ້ອຍມັນກໍເປັນບ້ານທີ່ເຮັດກ່ຽວກັບກະເສດເນາະ ປູກຝັງ ສ່ວນຫຼາຍແລ້ວຈະເປັນອາຊີບປູກຝັງນີ້ແຫຼະ. ນີ້ດິນຂອງພໍ່ຕູ້ຂອງຂ້ອຍເອງ ເພິ່ນກໍເຮັດສວນໃສ່ ເຫັນບໍ່? ນີ້ກໍຈະເປັນໜານຜັກບົ້ງ. ປະກອບອາຊີບປູກໄວ້ຂາຍນັ້ນແຫຼະເນາະ ສ່ວນຫຼາຍກໍມັນກໍເຮົາເຮັດການເນາະ ເຮັດການເປັນທະຫານ ຕຳຫຼວດ ເປັນຄູຊີ້ ລາຍໄດ້ມັນກໍຫຼາຍກວ່າລາຍຮັບ ແລະ ອີກຢ່າງໜຶ່ງກໍລາຍຮັບຢູ່ບ້ານຂອງເຮົາມັນກໍຄ່ອນຂ້າງທີ່ຈະຕ່ຳແດ່ ແຕ່ກໍພໍໃຊ້ພໍຈ່າຍ ແຕ່ເຮົາກໍຕ້ອງຊອກເປັນອາຊີບເສີມເຂົ້າມາຈ່າຍເພີ່ມເຕີມ ຈັ່ງຊີ້ມັນຈຶ່ງຈະກຸ້ມເນາະ. ເພາະວ່າສິນຄ້າທຸກຢ່າງເປັນປະເພດເຄື່ອງບໍລິໂພກ ອຸປະໂພກ ສ່ວນໃຫຍ່ເຮົາກໍຈະເປັນການນຳເຂົ້າ ຢູ່ບ້ານເຮົາສ່ວນໜ້ອຍທີ່ຈະຜະລິດໄດ້. ເພຍ ຮູ້ສຶກເພຍລະ ຕື່ນມາຕອນເຊົ້າ. ເອົ້າ ອັນນີ້ມັນຈະເປັນທາງເນາະ ແຕ່ກ່ອນບ່ອນນີ້ມັນຈະເປັນທົ່ງນາເດີ ເປັນທົ່ງນາ ແລ້ວເພິ່ນກະ ດິນຂອງຄອບຄົວຂ້ອຍນີ້ແຫຼະ ຄອບຄົວຂອງຂ້າພະເຈົ້ານີ້ແຫຼະ ແລ້ວເພິ່ນກະໄດ້ຊື້ດິນມາຖົມ ເອົາດິນມາຖົມ ຫາກະຖົມມື້ວານນີ້ ຫາກະເພິ່ນໄດ້ ເພິ່ນວ່າ ອີແວວວ່າເອົາດິນມາຖົມມື້ວານນີ້ວ່າຊັ້ນ. ນີ້ຝົນຕົກໃສ່ ປຽກຊ້ຳ ໄປບໍ່ໄດ້ເລີຍ. ເຮັດທາງເນາະ ຖົມເຮັດທາງ. ຄລິບນີ້ວ່າຊິຖ່າຍໃຫ້ເຫັນໜ້າເນາະ ແຕ່ວ່າຂໍໄວ້ກ່ອນເນາະ ເພາະວ່າຫາກະຕື່ນ ຂໍໂທດຫຼາຍໆ ໃນບັນຍາກາດຕອນເຊົ້າແບບນີ້ ຕື່ນມາລະໜ້າຕາກໍບໍ່ຄ່ອຍຈະໂອເຄປານໃດເນາະ. ຍັງບໍ່ໄດ້ຊ່ວຍໜ້າຊ່ວຍຕາ ກໍຈັບກ້ອງເລີຍ. ໂອ້ຍ ດຽວຊິບໍ່ໄດ້ພາບບັນຍາກາດແບບນີ້ເນາະທຸກຄົນ. ນີ້ ອັນນີ້ກໍຈະເປັນສວນຜັກເນາະ ຜັກ ອັນນີ້ກໍຈະເປັນຜັກກາດ ຜັກກາດຊອມ ຂອງລາວເພິ່ນເອີ້ນວ່າຜັກກາດຊອມເນາະ. ນີ້ປູກໃນຊ່ວງຍາມຝົນມັນກໍຈະບໍ່ງາມປານໃດ ມັນບໍ່ແມ່ນຜັກໃນລະດູຂອງມັນນີ້ ເປົ່າວ່າງເລີຍ. ນີ້ໃນຄອບຄົວຂອງຂ້ອຍກໍຈະເປັນຄອບຄົວໜຶ່ງເນາະ ທີ່ເຮັດສວນ ເຮັດສວນແດ່ ແລ້ວກໍຄ້າຂາຍແດ່ ປະກອບໄປຫຼາຍໆຢ່າງເນາະ. ນີ້ແຫຼະ ອັນນີ້ກໍຈະເປັນທົ່ງໄຮ່ທົ່ງນາຂອງພີ່ໆນ້ອງໆນຳກັນນີ້ແຫຼະ ຢູ່ເດີ່ນນີ້ເນາະ. ດຽວຈະພາທຸກຄົນຍ່າງໄປເບິ່ງເດີ. ມື້ນີ້ກໍເອົາພາບບັນຍາກາດໃນຊ່ວງຕອນເຊົ້າ. ອັນນັ້ນຈະເປັນປ່າອ້ອຍນະ ອັນນີ້ກໍປູກເອົາໄວ້ຂາຍ ເອົາໄວ້ຂາຍ ເອົາໄວ້ ໃຜເນາະ ຫຼືວ່າຢູ່ທາງໄທເຮົາບໍ ຢູ່ໄທກໍຄືຈະໜ້າຈະຄືຢູ່ລາວວ່າເພິ່ນຈະອິ້ວອ້ອຍຫັ້ນນະ ມັນເປັນອິ້ວແລ້ວເພິ່ນກໍອິ້ວ ແລ້ວເພິ່ນກໍເອົາໄປຂາຍຫັ້ນນະ ເຮັດເປັນຖົງຫັ້ນນະ ນ້ຳອ້ອຍຖົງໜຶ່ງ ຢູ່ລາວກໍເພິ່ນຈະເຮັດເປັນຈອກເນາະ ອິ້ວແລ້ວເປັນຈອກໃສ່ນ້ຳກ້ອນຫັ້ນນະ ກິນນະ ສອງຮ້ອຍ ກໍຈອກໜຶ່ງກໍ 5000 ກີບ. ແຕ່ວ່າຢູ່ທາງເພື່ອນບ້ານເຮົາກໍຄືປະເທດໄທນີ້ເປັນແນວໃດເນາະ ຜິດ ມີຄືກັນກັບຄືຢູ່ລາວບໍ່ ຄືໃນຊ່ວງນີ້ເນາະ ຊ່ວງຮ້ອນໆ ຈັ່ງຊີ້ ເພິ່ນຈະອິ້ວອ້ອຍຂາຍ ນີ້ ປົນຫຍ້າເລີຍເດີ. ຂ້ອຍກໍບໍ່ຄ່ອຍໄດ້ລົງມາສວນຂອງຄອບຄົວເນາະ ບໍ່ຄ່ອຍໄດ້ມາເລີຍແຫຼະ ເພາະວ່າຕື່ນເຊົ້າມາມື້ປົກກະຕິ ກະໜຶ້ງເຂົ້າເກືອໄກ່ ແລ້ວກະອາບນ້ຳ ແລ້ວກະອອກໄປວຽກຢູ່ໃນຕົວເມືອງພຸ້ນແຫຼະເນາະ ຢູ່ໃນເມືອງ ຕົວເມືອງພຸ້ນ ດຶກໆ 6 7 ໂມງ ເຮົາຈຶ່ງໄດ້ກັບມາບ້ານ. ບາງມື້ກໍໄດ້ກັບ ບາງມື້ກໍບໍ່ໄດ້ກັບເນາະ. ອັນນີ້ໜານຜັກ ອັນນີ້ການສອບເນາະ ຈະເປັນການຫວ່ານ. ອໍ ລືມບອກເນາະ ຕົວນີ້ ລືມໃຫ້ທຸກຄົນເຫັນ. ອັນນີ້ຈະເປັນຫອມເປເນາະ ນີ້ ຕົ້ນຫອມເປເດີນີ້. ຫອມເປເນາະ ຫຼືວ່າຄົນລາວເອີ້ນຫອມເປ ແຕ່ວ່າຂ້ອຍບໍ່ແນ່ໃຈເນາະ ວ່າອັນທາງໄທເອີ້ນວ່າເປັນອັນນັ້ນບໍ່ ເປັນອັນໃບຜັກຊີ ໃບຜັກຊີລາວບໍ່ ແມ່ນບໍ່? ຖ້າວ່າຂ້ອຍເວົ້າຜິດກໍຂໍໂທດເດີທຸກຄົນເດີ ຂ້ອຍກໍບໍ່ຈື່ເນາະ. ດຽວຈະພາທຸກຄົນໄປເບິ່ງສວນຂອງອັນເພິ່ນຢູ່ຫາງກ້ຳນັ້ນເນາະ ໄປເບິ່ງ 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 ໄປເບິ່ງ. ເພິ່ນກໍປູກຜັກກາດຄືກັນເນາະ ອັນຈະເປັນຫວ່ານ. ແມງຈິລິດຍັງຮ້ອງຢູ່ເນາະ. ໂອ້ ມັນປົກກະຕິແລ້ວຮອດເດືອນນີ້ກໍເປັນລະດູທີ່ເຮັດໄຮ່ເຮັດນາຂອງຫຼາຍໆຄົນເນາະ. ບາງບ່ອນເນາະ ຢູ່ວຽງຈັນເຮົານີ້ແຫຼະ ເພິ່ນກໍໄດ້ຫວ່ານກ້າ ຫວ່ານກ້າຫວ່ານເຂົ້າແລ້ວ. ບັນຍາກາດກໍຄຶ້ມໆ ຂະໜາດຜັກກາດເນາະ. ນີ້ ອັນນີ້ກໍຄືຈະເປັນຫອມເປຄືກັນເນາະ ເພິ່ນກໍປູກຄືກັນ ແຕ່ວ່າເພິ່ນຈະບໍ່ໄດ້ມຸງຄືກັບສວນຫວ່າງກີ້ນີ້ ແຕ່ວ່າເພິ່ນຈະມຸງແບບນີ້ເອົາເນາະ ແຕ່ບໍ່ໄດ້ເຮັດເປັນຫຼັງຄາສູງຊີ້ນະ. ໂອ້ ອັນນີ້ຫຼາຍເລີຍເນາະ ຜັກບົ້ງ. ອັນນີ້ອາຍຸກໍປະມານທິດປາຍເນາະ ເພາະວ່າຜັກບົ້ງນີ້ໃນລະດູຝົນຈັ່ງຊີ້ ມັນຈະໃຫຍ່ໄວກວ່າປົກກະຕິໄດ໋. ທຸກຄົນເບິ່ງເດີ ອັນນັ້ນທາງດ້ານນັ້ນ ບ່ອນອັນທີ່ທຸກຄົນເຫັນເປັນກົກດອກສະຝາງແດງ ອັນນັ້ນກໍຈະເປັນທາງວັດເດີ ວັດບ້ານລາດຄວາຍເນາະ ວັດບ້ານຂອງຂ້າພະເຈົ້ານີ້ເອງ. ກວ້າງເນາະ ກວ້າງເບິດແຖວນີ້ ເພິ່ນຈະ ແຕ່ກ່ອນແຖວນີ້ຫັ້ນນະ ດຽວຂ້ອຍຂໍອະນຸຍາດເລົ່າໜ້ອຍໜຶ່ງເນາະ ແຕ່ກ່ອນແຖວນີ້ມັນຈະເປັນປ່າເດີ ຕອນອາຍຸປະມານ 5 ປີຂຶ້ນຫຼັງ ແຖວນີ້ຈະເປັນປ່າ ແລ້ວຈະ ຍັງບໍ່ທັນຈະມີເຮືອນຄົນຈະເຂົ້າມາຢູ່ຫຼາຍປານນີ້ ແລ້ວມັນເກີດຈາກການຂະຫຍາຍຂອງບ້ານ ແລ້ວກະເກີດຈາກມີປະຊາກອນຢູ່ໃນບ້ານຂະຫຍາຍຂຶ້ນເນາະ ແລ້ວກະບາງຄອບຄົວຈັ່ງຊີ້ ເພິ່ນກະໄດ້ມາສ້າງຄອບຄົວຢູ່ບ້ານລາດຄວາຍນີ້ແລ້ວ ເພິ່ນກະໄດ້ເອີ້ນວ່າຂະຫຍາຍຄອບຄົວນັ້ນແຫຼະ ຂະຫຍາຍຄອບຄົວ ແລ້ວກະຂະຫຍາຍດິນບຸກເບີກ. ໝາກຫຸ່ງເນາະອັນນີ້ ໝາກຫຸ່ງ ແຕ່ວ່າທາງບ້ານເພື່ອນບ້ານເຮົາ ກໍຄືປະເທດໄທ ເພິ່ນເອີ້ນວ່າຟັກທອງ ມະລະກໍເນາະ ຟັກທອງແມ່ນໝາກອຶ ຮຽນພາສາມື້ລະຄຳເນາະ. ພຸ້ນກໍຈະເປັນທາງດ້ານຫຼັງ ແລ້ວກໍເປັນຫຼັງວັດ ພຸ້ນ ທາງຫຼັງວັດເນາະ. ອັນນັ້ນກໍຈະເປັນບ່ອນ ເຂົາເອີ້ນວ່າກອງຟອນເນາະ ກອງຟອນກໍຄືບ່ອນທີ່ເພິ່ນຈູດຄົນທີ່ເພິ່ນເສຍຊີວິດ ຫຼືວ່າຄົນຕາຍຫັ້ນລະເນາະ ຈູດ ເອີ້ນວ່າປ່າຊ້າກໍໄດ້ ຫຼືບາງຄົນເອີ້ນວ່າເຈາະກອງຟອນ. ນີ້ກໍດິນເພິ່ນກໍກຽມໄຖ ແລ້ວກໍວາງເນາະ ອັນນັ້ນກໍຫວ່ານຜັກແດ່ແລ້ວ ຈະເປັນຜັກຫຸມເນາະ. ນີ້ຈະພາທຸກຄົນຍ່າງມາເບິ່ງທົ່ງນາບາດນີ້. ພໍລະເນາະ ພໍລະທຸກຄົນເອີຍ ເບິ່ງສວນນີ້ກໍໄດ້ເບິ່ງພາບບັນຍາກາດໃນຊ່ວງຕອນເຊົ້າ ຢູ່ທີ່ບ້ານຂອງຂ້າພະເຈົ້າເນາະ ຄືບ້ານຂອງແອດມິນຂຽວບ່າວລາວນັ້ນເອງເນາະ. ທົ່ງໄຮ່ທົ່ງນາແບບນີ້ ບັນຍາກາດໃນຊ່ວງຕອນເຊົ້າໆຂອງມື້ວັນເສົາ ເປັນມື້ພັກວຽກຂອງຂ້ອຍເອງເນາະ ຂອງຂ້າພະເຈົ້າເອງນີ້ແຫຼະ ໄດ້ມີໂອກາດໄດ້ມາຈັບ ຮູ້ສຶກວ່າຕື່ນເຊົ້າແດ່ມື້ນີ້ກໍໄດ້ ໂອ້ ມື່ນຄັນນາ. ອັນນີ້ເພິ່ນກໍໄຖຮຽບຮ້ອຍແລ້ວເນາະ ໄຖປົກຫຍ້າ ວ່າໃຫ້ຫຍ້າຕາຍ ແຕ່ມັນຫຍ້າຄືຊິບໍ່ຕາຍດອກ ມັນຫຍ້າເກີດຂຶ້ນມາແລ້ວຕອນນີ້ເນາະ ຫຍ້າຂຶ້ນມາທັບມາຖົມຮຽບຮ້ອຍໄປ. ໂອ້ຍ ທົ່ງນາກວ້າງບໍ່ທຸກຄົນ? ກວ້າງເລີຍ ເຫັນບໍ່? ອັນນັ້ນກໍເປັນດິນຂອງຂ້າພະເຈົ້າເອງເນາະ ດິນຂອງຄອບຄົວນັ້ນແຫຼະພຸ້ນ. ອັນຮອດນີ້ ຮອດນີ້ເນາະ ຮອດບ່ອນເຮືອນອັນເພິ່ນນີ້ ອັນຕໍ່ໄປກໍເປັນອີກເຈົ້າໜຶ່ງຕ່າງຫາກອີກດອກເນາະ. ອັນນາທົ່ງນີ້ຫັ້ນ ມັນຈະບໍ່ມີແຕ່ນາເປັນຂອງເຈົ້າດຽວເນາະ ມີຢູ່ສາມສີ່ເຈົ້ານາທົ່ງນີ້. ຝົນຕົກມາເມື່ອຄືນນີ້ ນ້ຳກໍຢາກໂຫກແດ່ແລ້ວ. ຊ່ວງນີ້ເປັນທ້າຍເດືອນພຶດສະພາ ຕົ້ນເດືອນມິຖຸນາ ແຕ່ວ່າຢູ່ເຂດນີ້ເນາະ ເຂດນາຂອງຊຸຂ້ອຍນີ້ນະ ຍັງບໍ່ທັນໄດ້ດຳນາເທື່ອເນາະ ກໍຍັງບໍ່ທັນໄດ້ເອົາກ້າເທື່ອ. ມັນຈະເປັນໃນຊ່ວງເດືອນ 7 ເດືອນ 7 ພຶດສະພາ ເດືອນ 7 ພຸ້ນແຫຼະເນາະ. ອັນນັ້ນກໍຈະເປັນອີກສວນຂອງດິນຂອງຜູ້ໜຶ່ງຕ່າງຫາກເນາະ. ພຸ້ນ ເພິ່ນຈະມີໜອງສະ ເປັນດິນຂອງໝູ່ຂອງອັນຂ້າພະເຈົ້າເອງເນາະ. ດຽວຖ່າຍພາບເກັບໄວ້ກ່ອນ. ຖືວ່າທົ່ງນາທຸກທົ່ງ ນາທຸກເຈົ້າ ແມ່ນເພິ່ນໄດ້ມີການໄຖປົກຮຽບຮ້ອຍເບິດແລ້ວເນາະ ເບິດແລ້ວ ເບິດລະ ເບິດລະ. ຍັງແຕ່ຂອງຜູ້ນີ້ເນາະ ດິນຂອງເຈົ້ານີ້ ເພິ່ນກໍຍັງບໍ່ທັນໄດ້ໄຖເທື່ອ. ເອົ້າ ດຽວໄປສອບຖາມຄວາຍນ້ອຍກ່ອນເນາະ. ເພິ່ນກິນຫຍ້າແຊບບໍ່ ຄືມາກິນຫຍ້າແຕ່ເຊົ້າແທ້? ສະບາຍດີ ສະບາຍດີ ຄວາຍນ້ອຍເອີຍ ສະບາຍດີ. ເຈົ້າເຫັນຂ້ອຍບໍ່? ເຈົ້າເຫັນຂ້ອຍບໍ່? ມຶງຊົນກູເດີ້. ມຶງຢ່າມາວົນກູໄດ໋ ກູກິນຫຍ້າຢູ່. ຈຸບ ອັນນັ້ນເນາະ ຖ້າວ່າເຮົາຂີ່ລົດຂຶ້ນໄປທາງໂຄກນັ້ນ ກໍຈະເປັນໂຄກຕີນໂຄກເນາະ ຈະເຂົ້າໄປສູ່ເຂດບ້ານດົງມະຄາຍ ເປັນອີກບ້ານໜຶ່ງເນາະ ທີ່ຕິດກັບບ້ານລາດຄວາຍ ສອດອອກໄປທາງຕັດໃໝ່ ເຂດ ຂີດກັບຊ່ວງທີ່ເພິ່ນສ້າງໃໝ່ພຸ້ນ ເລາະໄປພຸ້ນເລີຍເນາະ. ມາຮອດນີ້ກະສົມມາພາຄວນແລ້ວເນາະທຸກຄົນເນາະ ກັບພາບບັນຍາກາດຢູ່ທີ່ບໍລິເວນຂອງບ້ານຂອງຂ້ອຍເອງ ບ້ານຂອງຂຽວບ່າວລາວເນາະ ເກັບພາບບັນຍາກາດໃນຊ່ວງຕອນເຊົ້າແບບນີ້ມາຝາກມາຕ້ອນທຸກຄົນໃນຍາມເຊົ້າໆແບບນີ້ໃນຄລິບວິດີໂອນີ້ ເພາະວ່າທີ່ຜ່ານມາກໍພາທຸກຄົນເນາະໄປເບິ່ງເສັ້ນທາງໃນຕົວເມືອງ ເສັ້ນທາງຕ່າງໆໃນນະຄອນຫຼວງວຽງຈັນ ການກໍ່ສ້າງຕຶກອາຄານ ແວດລ້ອມຈຸດຕ່າງໆໃນນະຄອນຫຼວງວຽງຈັນ. ມາມື້ນີ້ກໍເກັບພາບບັນຍາກາດໃນຊ່ວງຕອນເຊົ້າໆແບບນີ້ຢູ່ໃນເຂດນີ້. ເອົາໄວ້ເຈີກັນໃໝ່ກັບຂ້ອຍເນາະ ແລະ ຂ້າພະເຈົ້າໃນຄລິບວິດີໂອໜ້າ. ສຳລັບຄລິບວິດີໂອນີ້ຂໍຂອບໃຈທຸກຄົນເນາະ ທີ່ເສຍສະຫຼະເວລາເຂົ້າມາຕິດຕາມ ແລະ ຮັບຊົມ. ທີ່ສຳຄັນກໍຢ່າລືມເປັນກຳລັງໃຈໃຫ້ກັບຂ້ອຍແດ່ເດີ ໂດຍການກົດໄລໃຫ້ແດ່. ຖ້າເປັນໄປໄດ້ກໍຢ່າລືມກົດ Subscribe ຫຼືວ່າກົດຕິດຕາມ ເພື່ອຈະຕິດຕາມເລື່ອງລາວຕ່າງໆ ທີ່ຂ້ອຍຈະອັບເດດໃຫ້ທຸກຄົນໄດ້ຮັບຟັງ ແລະ ຮັບຊົມເປັນເລື້ອຍໆ ເປັນປະຈຳໆເນາະ ໃນນະຄອນຫຼວງວຽງຈັນ. ທີ່ສຳຄັນຢ່າລືມກົດໝາກກະດິ່ງເນາະ ໃຫ້ມັນແຈ້ງເຕືອນເວລາທີ່ຂ້ອຍລົງຄລິບທຸກຄັ້ງຢູ່ໃນໂທລະສັບຂອງທຸກທ່ານນັ້ນເອງເນາະ. ສຳລັບຄລິບວິດີໂອນີ້ຂໍຂອບໃຈ ສະບາຍດີ. ເອົາໄປ.